ນ ຖ່າຍເອົາໂຮບີລາວເຮັດຄົວ. ສຽງອີ່ຫຍັງວະ? ສຽງກົບບໍ່ໄດ້ແມ່ນແບບນັ້ນດອກ. ໃຜຮູ້ຄອມເມັນບອກແດ່ເດີວ່າເປັນສຽງອີ່ຫຍັງ. ເບິ່ງເດີໂຕເຕົ່າ. ອັນເດໂຕເຕົ່າ. ພາກັນເອົາກົກໝາກພີລາມາປູກ ໄດ້ກົກໝາກພີລາ. ມັນໄດ້ທາງອັນປູກຜັກບົວ ງາມໆ. ເທົ້າ ບໍ່ແມ່ນ ພຳຫຼາຍຂະໜາດເລີຍຢູ່ໃນໜອງ. ມີແຕ່ພຳເລີຍນີ້ ພຳ. ຊິໄດ້ສອນຖິ້ມເດ້ນີ້ ມັນເຮັດໃຫ້ເບິ່ງ ລອງເບິ່ງຄືເປື້ອນໂພດ. ຊິພາຍ່າງໄປນີ້ ເບິ່ງແດ່ເບິ່ງນານຜັກບົວ. ຜັກບົວງາມໆ. ງາມແທ້ງາມວ່າຜັກບົວ. ຜັກທຽມກໍປູກ ລົກອອກມາກອງຕາມເລີຍ. ເບິ່ງຄົວເພິ່ນ ເພິ່ນເຮັດຄົວນ້ອຍ. ບັດນີ້ຊິໃຫ້ລາວເຮັດໃຫຍ່ໆຂຶ້ນ ບັດຍ້າຍເຂົ້າມາຢູ່. ໄດ້ແລ້ວແມ. ກົກໝາກແລງແສງ. ໄດ້ເຫັນຫົນທາງຍ່າງອ້ອມໜອງ.ນົກ ໂຕນົກ ເປັນນີ້ລະ. ໂອ້ ໂຕນົກໂຕນີ້ໃຫຍ່ຂະໜາດເລີຍ. ບິນໄປພຸ້ນນະ. ໂອ້ ກົບ ກົບໂຕນລົງນ້ຳ.